ປະມານນີ້ແຫຼະພີ່ນ້ອງເອີຍ ໝູ່ບ້ານ ບ້ານເພິ່ນກະບ່ອນໃດຊິໄດ້ ສົງໄສຊິໄດ້ ຊິມີບ່ອນຮຽບ ອັນນັ້ນ ບ່ອນລຽບ ບ່ອນພຽງ ບ່ອນຫຍັງ ກະເພິ່ນກະປັບດິນເອົາ ແລ້ວກະໃສ່ກ້ອນຫີນມາລຽນ ລຽນ ລຽນ ລຽນກັນ. ຄັນຢູ່ບ້ານເຮົາກະເພິ່ນຈະໃສ່ເປັນດິນບລັອກ ດິນຈີ່ບໍ ຈັ່ງຊີ້. ຢູ່ນີ້ເພິ່ນເອົາກ້ອນຫີນເລີຍມາໃສ່ ແລ້ວກະເອົາດິນຖົມໃສ່. ຂໍສຳພາດໜ່ອຍເດີ ໄດ້ບໍ່? ບໍ່ໄດ້ບໍ່? ຄັນຊັ້ນບໍ່ໃຫ້ອອກກ້ອງ ແຕ່ສຳພາດຊື່ໆ ໄດ້ບໍ່? ບໍ່ໄດ້ບໍ່? ບໍ່ຢາກຮູ້ອັນນີ້ແມ່ນຫຍັງນີ້? ຄືເຫຼົ້າທີ່ວ່າກິນເລີຍ ກິນຂ້າງຫຼັງ ກິນເຫຼົ້າເລີຍ ຊິແມ່ນວ່າອັນນີ້ແມ່ນໂລງເດີພີ່ນ້ອງເດີ. ໂຮງ ໂຮງ ບໍ່ແມ່ນໂລງ ອັນນີ້ແມ່ນໂຮງ. ໂອ້ ບ້ານເພິ່ນມີໂຮງຈັ່ງຊີ້ເນາະພີ່ນ້ອງເອີຍ ມີເຂົ້າຄວາຍອີກ. ເພິ່ນມີຄົນເຂົ້າຄວາຍ ໂຮງແບບວ່າສາລາກວນນີ້ພີ່ນ້ອງເອີຍ ເຮືອນດັ້ງເດີມເລີຍພີ່ນ້ອງ. ນີ້ແຫຼະເຮືອນດັ້ງເດີມ ເຮືອນຊົນເຜົ່າກະຕູເລີຍນີ້ ແບບສົດໆຂອງແທ້ເລີຍນີ້. ທີ່ທາງເຂດເຮົາ ທາງຢູ່ພຸ້ນນີ້ບໍ່ເຫັນແລ້ວເຮືອນຫຼັງແບບນີ້. ຄືເຮືອນຊານບ້ານຊ່ອງເພິ່ນຕິດຕາມເພິ່ນຢູ່ເຊື່ອຈັ່ງໃດ ຕິດແຄມນ້ຳແດ່ຈັກໜ້ອຍ ແລ້ວກະມັນກະຢູ່ຕີນພູເນາະ ເຮືອນຊ່ອງບ້ານຊ່ອງເພິ່ນຢູ່ຕິດພູ. ເຮືອນຢາກຕິດກັນແດ່ພີ່ນ້ອງເອີຍ. ຄືເຮົາບໍ່ເຄີຍເຫັນນີ້ ເຮົາກະຮູ້ສຶກວ່າມັນເປັນຕາຢູ່. ພຸ້ນ ທາງໜ້າກະເປັນພູເຂົາ ພູເຂົາ ອ້ອມຮອມດ້ວຍພູເຂົາເລີຍພີ່ນ້ອງເອີຍ. ນີ້ ທາງຫຼັງນີ້ກະເປັນພູເຂົາ. ຂຶ້ນເທິງເລີຍພີ່ນ້ອງເອີຍ ເປັນພູເຂົາເບິດເລີຍ. ອັນນີ້ເປັນເຮືອນຊານບ້ານຊ່ອງ ຈະມີເດັກນ້ອຍກຳລັງແປງໝ້ອງບໍ່ຈັ່ງຊີ້. ມັນຊິລອງໄປຍ່າງໄປຖາມກ່ອນ ເດັກນ້ອຍນີ້ເຮັດຫຍັງຢູ່. ເຂົ້າມາ. ສະບາຍດີຜູ້ບ່າວ ເຮັດຫຍັງຢູ່? ຢູ່ມາໄປຕັກ ຮະ? ຕັກໝ້ອງ. ໂອ້ ໄປຊິໃສ່ຢູ່ໃສ? ດູໝູແຜ່ນໃສ່. ຄືຖາມເດັກນ້ອຍເຮັດຫຍັງຢູ່ ກະເຮັດອັນນັ້ນໝ້ອງຢູ່ ແລ້ວກະໄປໃສ່ ຊິເອົາປາຢູ່ພຸ້ນ. ເດັກນ້ອຍບ້ານນີ້ ເຂົາດຸໄດ໋ພີ່ນ້ອງເອີຍ. ເດີນທາງຕໍ່ເລີຍພີ່ນ້ອງເອີຍ. ນີ້ເຫັນບໍ່ພີ່ນ້ອງ? ເພິ່ນຊິປູກສວນຜັກກໍຍັງເອົາກ້ອນຫີນລຽນໃສ່ເລີຍ ເປັນກຳແພງເລີຍ ເປັນຮົ້ວເລີຍ. ນານຜັກເພິ່ນຢູ່ນີ້. ແຕ່ວ່າເປັນບ້ານແປກໃໝ່ພີ່ນ້ອງເອີຍ ກະຕູນເອງກໍບໍ່ເຄີຍເຫັນມາກ່ອນ ບ້ານຈັ່ງຊີ້. ງາມ ງາມດັ່ງເດີມບ້ານນີ້. ເບົາເລກຳລັງຖ່າຍຮູບຢູ່ ຢາກບັນທຶກຈັບພາບນີ້ຢູ່. ອັນນີ້ຫຼັງຄາເຮືອນຫຼັງນີ້ກໍຢູ່ເນີນເຂົາເລີຍພີ່ນ້ອງເອີຍ ນີ້ ຈົນປິ່ນກ້ອງເປັນຈັ່ງຊີ້ເລີຍ ນີ້. ອັນນີ້ແມ່ນຫຍັງເອີຍນີ້? ແມ່ນບໍ່ ສາລະກວນ? ສາລະກວນ. ນີ້ສາລະກວນພີ່ນ້ອງເອີຍ. ເຂົາບໍ່ອະນຸຍາດໃຫ້ຂຶ້ນ. ມັນກໍບໍ່ຂຶ້ນ. ມາພີ່ນ້ອງເອີຍ ຖ້າເພິ່ນໃຫ້ບິນໂດຣນນີ້ມັນຄືຊິຄັກຢູ່ເນາະ ໄດ້ພາບສູງ. ອັນນີ້ເຮົາບໍ່ມີພາບສູງ ກໍບໍ່ຕິເພິ່ນດອກເນາະ. ກໍມີບາງຫຼັງຄາເຮືອນ ບາງຄົນເພິ່ນບໍ່ສະດວກໃຫ້ຖ່າຍເນາະ. ເພິ່ນ ພິ່ນບໍ່ສະດວກໃຫ້ຖ່າຍ ເຮົາກໍບໍ່ສາມາດຊິແຫກກົດເພິ່ນເນາະ ເພາະວ່າເພິ່ນຕັ້ງກົດຈັ່ງຊັ້ນ ກໍຄືຊິໄດ້ ຄືໄດ້ແຈ້ງຕາມເບື້ອງຕົ້ນຫັ້ນແຫຼະ. ເພິ່ນກໍບໍ່ໃຫ້ຖ່າຍ ທຳອິດເພິ່ນບໍ່ໃຫ້ຖ່າຍ ເພາະວ່າກໍບໍ່ຮູ້ເປັນຫຍັງ ກໍຄືທາງບ້ານເຮົານີ້ກໍສ່ວນຫຼາຍກໍບໍ່ໄດ້ຂໍເປັນຫຍັງກໍຖ່າຍເລີຍເນາະ ແຕ່ວ່າເຂດນີ້ຄືວ່າແລ້ວແບບ ດົນໆເທື່ອໜຶ່ງຊິມີແຂກຄົນເຂົ້າມາບ້ານ ເພິ່ນກໍແນ່ນອນແຫຼະ ເວົ້າໃນຄວາມແຕກຕື່ນ ເພິ່ນກໍແຕກຕື່ນເນາະ. ນີ້ຕອນນີ້ເພິ່ນກໍທາງຫຍັງເຂົາກໍອອກມາສ່ອງ ອອກມາເບິ່ງໄດ້ວ່າເຮົາເຮັດຫຍັງຢູ່ນີ້ ເພິ່ນກໍມາເບິ່ງ. ອັນນີ້ກໍຢາກເປັນທັນສະໄໝແລ້ວນີ້ ຫຼັງຄານີ້ ແຕ່ວ່າກໍຍັງຢູ່ບ່ອນນີ້ແຫຼະ. ເຫັນບໍ່ເບິດ ພີ່ນ້ອງເອີຍ ປະມານນີ້ແຫຼະ ເຮືອນ. ດັ່ງເດີມຂະໜາດ. ຫາເບິ່ງໄດ້ຍາກເລີຍ. ເອີ ເຮືອນແບບນີ້ນີ້ຫາຍາກເດ້ເນາະ. ຊຳຊາທີມງານເຮົາຊິໄດ້ມານີ້ກໍລຳບາກ ແຕ່ວ່າພີ່ນ້ອງຫັ້ນເບິ່ງງ່າຍ ແຕ່ວ່າທີມງານເຮົາຫັ້ນລຳບາກ. ພີ່ນ້ອງໄດ້ເບິ່ງ. ຜູ້ໃດໄດ້ຮັບເບິ່ງຮັບຊົມທາງໃດກໍຢ່າລືມກົດໄລກົດແຊແດ່ເດີພີ່ນ້ອງເອີຍ ເພື່ອເປັນການກຳລັງໃຈໃນການເຮັດຄລິບຕໍ່ໆໄປເນາະ. ຍ້ອນຍຸກໃຫ້ ອັນນີ້ກໍສ່ຳວ່າຍ້ອນຍຸກແລ້ວເດ້ ສ່ຳວ່າຍ້ອນຍຸກໃຫ້. ຕົວນີ້ເລີຍພີ່ນ້ອງ ນີ້ທີດຽວ. ອັນນັ້ນຄືອາຕູນເວົ້າເມື່ອກີ້ນັ້ນແຫຼະເນາະນີ້ ຄັນທາງບ້ານເຮົາເພິ່ນເຮັດກຳແພງ ເອົາແບບວ່າພວກດິນຈີ່ບໍ່ຈັ່ງຊີ້ ເອົາດິນບລັອກບໍ່ມາໃສ່ ແຕ່ບ້ານເພິ່ນນີ້ເອົາຫີນເອົາຫຍັງມາລຽນໃສ່ເປັນກຳແພງ ແລ້ວກໍເອົາດິນຖົມໃສ່ເພື່ອໃຫ້ມັນພຽງ ມັນພຽງແລ້ວກໍຕັ້ງເຮືອນໄດ້ເນາະ ກໍຄືຈັ່ງຊີ້ ອັນນີ້ກໍຄືກັນເບິດທຸກຫຼັງຄາເຮືອນເລີຍນ້ອງເອີຍ. ເຮືອນດັ້ງເດີມອີ່ຫຼີເລີຍນີ້ ນີ້ມີການແກະສະຫຼັກແກະຫຍັງ ເຮືອນດັ້ງເດີມຂອງຊົນເຜົ່າກະຕູແຫຼະເນາະ. ມີການຕົກແຕ່ງ ຢູ່ບ້ານຕະລຸຍ ເມືອງກະລຶມ ແຂວງເຊກອງ. ອັນນີ້ການແບບວ່າເຮັດກອງຟືນຈັ່ງຊີ້ອີກ ພີ່ນ້ອງເອີຍ ມີກອງຟອກກອງຟືນ. ເບິ່ງຊິໄປຖາມຜູ້ສາວນ້ອຍຫັ້ນຊິໄປໃສ ເຈະກະຜາຢູ່. ສະບາຍດີຜູ້ສາວ ອີໝູ ອີໝູ ມີໄວ້ ນີ້ຈ້ອຍ ບໍ່ໄດ້ສຳພາດຊ້ຳ. ນີ້ຈ້ອຍ ພີ່ນ້ອງເອີຍ ຊິໄດ້ຖາມ ຊິຖາມ ຊິສຳພາດວ່າຊິຖາມເລື່ອງນີ້ເລື່ອງນັ້ນ ຊິໄດ້ເຊື້ອບໍ່ ນີ້ຊ້ຳ ພີ່ນ້ອງເອີຍ. ນີ້ ຖືວ່າຢູ່ບ້ານນີ້ກໍທຸກຫຼັງຄາເຮືອນຈະເຫັນຢູ່ດອກແຄມຈັ່ງຊີ້ເນາະ. ດອກແຄມນີ້ຊື້ເທົ່າໃດນີ້? ໂລ ເປັນໂລບໍ່? ເປັນໂລ ເປັນໂລ ຄືໂລໜຶ່ງເທົ່າໃດ? ໂອ້ ໄດ້ບໍ່ 15 16 ພັນ? 15 15 ເນາະ. ກໍຄືທັງເບິດຢູ່ນີ້ປະມານນີ້ ຄືເທົ່າທີ່ນ້ອງເຄີຍຂາຍນີ້ ຄັນເບິດນີ້ໄດ້ເທົ່າໃດປະມານນີ້? ໂອ້ 7 ແສນ 8 ແສນ 7 ແສນ 8 ແສນ. ວ້າ ພີ່ນ້ອງເອີຍ ສ່ຳຊາຊິໄດ້ 7 8 ແສນກໍແມ່ນເລື່ອງງ່າຍເດ້ພີ່ນ້ອງ. ນີ້ ໂຕນີ້ກໍບໍ່ແມ່ນວ່າຊິງ່າຍເດ້ ກໍໄປຊອກເອົາຢູ່ປ່າຢູ່ດົງພີ່ນ້ອງເອີຍ. ນີ້ ທຸກຫຼັງຄາເຮືອນຈະເຫັນເລີຍແບບນີ້. ນີ້ພີ່ນ້ອງເອີຍ ຄັນຊິຂຶ້ນເຮືອນຫຼັງນັ້ນນີ້ກໍຕ້ອງໄດ້ປີນໂຕນີ້ອີກ ປີນອີກຂຶ້ນໄປພຸ້ນ. ນີ້ ຫີນນີ້ມັນເປັນແຕ່ດົນແລ້ວບໍ່ ນີ້ ຫຼືວ່າໄປເອົາຢູ່ຫ້ວຍ? ແຕ່ດົນ. ອໍ ແບບແຕ່ກີ້. ບໍ່ແມ່ນໄປເອົາແຕ່ຫ້ວຍມາລຽນໃສ່ບໍ່? ບໍ່ແມ່ນ ບໍ່ແມ່ນເນາະ. ອໍ ທຳມະຊາດ. ອໍ ເນາະ ເຮົາຕູນຄິດວ່າ ສ່ວນວ່າຫີນນີ້ ເຮົາຕູນຄິດວ່າຫີນອັນນີ້ມັນເພິ່ນໄປເອົາຢູ່ຫ້ວຍກໍບໍ່ແມ່ນເນາະ ແຕ່ວ່າຫີນມັນມີແຕ່ດົນແລ້ວຢູ່ນີ້ເນາະ ມັນມີແຕ່ດົນຢູ່ນີ້ແລ້ວ ແນວນັ້ນບໍ່? ຄິດວ່າກ້ອນຫີນນີ້ໄປເອົາແຕ່ຫ້ວຍມາ ແລ້ວກໍມາລຽນໃສ່ ບໍ່ແມ່ນເນາະ? ບໍ່ແມ່ນ. ອໍ ກໍຄືນີ້ກໍຄືໄກ່ຂອງເຮົາເນາະ ໄກ່ຢູ່ບ້ານຕະລຸຍ ກໍຄືນ້ອງຊາຍເຮົາເອງ ຊື່ມິວ ນ້ອງຊາຍມິວ ກໍຄືທາງທີມງານເຮົາໄດ້ໄປພັກໄປອາໄສຢູ່ເຮືອນເພິ່ນ. ປະລະຫີນຫຼາຍ. ແມ່ນ. ໜ້າຜາຫຼາຍ. ໂອເຄ ໄປກັນຕໍ່ເລີຍນ້ອງຊາຍມິວ ໄປຫາທີມງານ. ສຳລັບເຮືອນທີ່ແບບວ່າເປັນເຮືອນດັ້ງເດີມຂອງຊົນເຜົ່າກະຕູ ກໍຍັງຫຼາຍຫຼັງຢູ່ພີ່ນ້ອງເອີຍ. ນີ້ ອັນນີ້ ແຕ່ວ່າລົດລາງເພິ່ນກໍມີ ແຕ່ວ່າເພິ່ນບໍ່ໄດ້ຊື້ຢູ່ລາວເດີ ລົດອັນນີ້ຂໍແຈ້ງກ່ອນ. ລົດອັນນີ້ແມ່ນເພິ່ນຊື້ຢູ່ຫວຽດ ເພິ່ນໄປຊື້ຢູ່ຫວຽດ ເພາະວ່າຢູ່ຕິດຊາຍແດນຫວຽດ ແມ່ນບໍ່ນ້ອງຊາຍ? ລົດຈັກນີ້ແມ່ນຊື້ຢູ່ຫວຽດເນາະ? ອໍ ແຕ່ວ່າລົດນີ້ແມ່ນ ແຕ່ວ່າລົດລາງນີ້ ຊຳຊາຊິໄດ້ຂີ່ນີ້ແມ່ນໄປຊື້ຢູ່ຊາຍແດນຫວຽດພຸ້ນ. ແລ້ວກະຢູ່ບ້ານເຮົານີ້ ເຂົາເລີ່ມຊື້ລົດລາງນີ້ໄດ້ປະມານ 2 ປີແລ້ວບໍ່ ແມ່ນບໍ່? 2 ປີ ເພາະວ່າ ແມ່ນ ເສັ້ນທາງນີ້ ຊຳຊາຊິເຂົ້າມາຮອດນີ້ແມ່ນປະມານ 2 ປີແລ້ວເນາະ ປະມານ. ມາທາງນີ້ພີ່ນ້ອງເອີຍ ອັນນີ້ຄືກັນພີ່ນ້ອງເອີຍ ອັນນີ້ກະເປັນເຮືອນດັ້ງເດີມເລີຍພີ່ນ້ອງນີ້. ດຽວຊິໃສ່ 0.5 ໃຫ້ເຫັນເບິດເລີຍ. ນີ້ ເຮືອນດັ້ງເດີມເລີຍພີ່ນ້ອງເອີຍ. ພຸ້ນ ທາງພຸ້ນກະເປັນພູເຂົາ ພຸ້ນ ເຫັນຕົວສີຂາວຫັ້ນ ມັນເປັນໄຮ່ເດີ ໄຮ່ຂອງຊາວບ້ານຢູ່ນີ້ແຫຼະ. ຈັກເພິ່ນຂຶ້ນທາງໃດເດ້ເນາະ ຊຳຊາຊິໄດ້ເຂົ້າອີ່ຫຍັງ ຜູ້ຕ້ອງໄດ້ຂຶ້ນ. ທີ່ຈິງນີ້ພູເຂົາອັນນີ້ສູງເດ້ພີ່ນ້ອງເອີຍ ແຕ່ວ່າເປັນນຳກ້ອງໂທລະສັບເປັນຈັ່ງຊີ້ ກໍເລີຍໃຫ້ມັນຕ່ຳ ຄືພຸ້ນ ແຮງສູງຢູ່ເດ້ພີ່ນ້ອງເອີຍ. ນີ້ກໍຄືລັກສະນະພາບລວມຂອງບ້ານເພິ່ນກໍປະມານນີ້ເນາະ. ເຮົາເວົ້ານີ້ກໍຄືຊິບໍ່ລະອຽດຫຼາຍປານໃດ ເພາະວ່າມີບາງຫຼັງຄາເຮືອນເພິ່ນບໍ່ໃຫ້ຖ່າຍ.